ສະບາຍດີທຸກຄົນ. ມາ ມື້ນີ້ເຮົາຈະມາແຊປະສົບການທີ່ຄວາມເປັນຈິງເລີຍເດີ້ ທີ່ຂ້ອຍເຈີມາ. ກ່ອນອື່ນເບິດເນາະ ຂ້ອຍກະເຄີຍຕີຢູ່ເນາະ ເລື່ອງແບດມິນຕັນນີ້ ເຄີຍຕີແບບເຂົາເຈົ້າທົ່ວໄປ ບໍ່ເຄີຍໄປຕີລົງເດີ່ນຈັກເທື່ອ. ແລ້ວບັງເອີນນ້ອງຊາຍຂອງເຮົາເນາະ ລາວເປັນນັກກິລາແບດມິນຕັນວ່າຊັ້ນສາ ລາວກໍເລີຍຊວນໄປຕີ. ເຮົາກໍໄປ ໄປຕາມທີ່ເພິ່ນຊວນເນາະ ຕີໄປຕີມາ ເອົ້າ ບາດນີ້ມັນເປັນກິລາທີ່ເຮົາມັກຊ້ຳນາ ມັນລະເຮັດໃຫ້ເຮົາຕີ ຕີແລ້ວລະບໍ່ຢາກອອກ ຄ້າຍໆຄືແບບ ກິລາໂຕນີ້ມັນຄ້າຍໆຄືແບບມັນເຮັດໃຫ້ເຮົາຕິດ ຄືຍົກຕົວຢ່າງພວກເຂົາເຈົ້າແບບມັກໄປຕີບຸ້ນບໍ ຕີໄກ່ບໍ ປະມານນີ້ເນາະ ຕິດ ຍ້ອນແບບມັນເປັນກິລາທີ່ແບບຈະໄດ້ສຸຂະພາບແດ່ວ່າຊັ້ນສາ. ເອົາ ລະຊິມາເວົ້າຫຍໍ້ໆຫຼັກໆໃຫ້ຟັງເລີຍ. ຕອນນີ້ຂ້ອຍເບິດເງິນໄປນຳໄມ້ຫ້າຫົກໄມ້ລະຕອນນີ້. ຕາຍ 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 ບໍ່ຮູ້ເນາະ ເຮົາບໍ່ຮູ້ແບບວ່າປະສົບການຂອງເຮົາມັນປະສົບການໃໝ່ໆຫັ້ນນະ ລະບໍ່ຮູ້ ເຂົາເຮີໄປຊື້ ດຽວກໍໄປຊື້ນຳເຂົາ ເຂົາເຮີໄປຊື້ ອັນນີ້ກໍໄປຊື້ນຳເຂົາ ເຂົາເຮີເວົ້າລຸ້ນນີ້ລຸ້ນນີ້ກໍໄປຊື້ນຳເຂົາ ເບິດເງິນບໍ່ແມ່ນນ້ອຍໆລະຊຸມເຈົ້າເນາະ. ຂ້ອຍກໍຊື້ລຸ້ນນີ້ມາເນາະ ໂຕນີ້ມັນເປັນອັນນ່າ ວິນສະຕອມ 72 ໂຕນີ້ຫັ້ນມັນເປັນລີໜິງເນາະ ໂຕລຸ້ນນີ້. ຂ້ອຍກໍໄປຊື້ລຸ້ນນີ້ມາ ເຂົາກໍວ່າຕີດີຕີຄັກອະໄລທຳໄມຫັ້ນແຫຼະເນາະ ຂ້ອຍກໍໄປຊື້ລຸ້ນນີ້ມາ ສຸດທ້າຍມາ ມັນບໍ່ຖືກໃຈເຮົາ ເພາະວ່າໂຕນີ້ມັນສານມີແຕ່ 14 ປອນເທົ່ານັ້ນ ຂັ້ນເລີ່ມຕົ້ນເນາະ. ເຮົາຕີໄປຕີມາ ໂອ້ຍ ມັນບໍ່ມັກລະ ໄມ້ນີ້ບໍ່ເອົາລະ ບໍ່ເອົາລະ ເລີ່ມສັນຫາໄມ້ໃໝ່ລະເດ້. ເຮົາກໍເລີ່ມມາສັນຫາໄມ້ນີ້ເດ້ ໄມ້ທີສອງເນາະ. ໂຕນີ້ມັນເປັນໄມ້ເກົ່າເຮົາທີ່ເຮົາເຄີຍຕີແຕ່ດົນ ແຕ່ວ່າອັນນີ້ເຮົາກໍຍັງເອົາມັນມາຕີ ເອົາມາຕີຢູ່ເດ້. ໂຕນີ້ນະ ເປັນແອສຕັນ ອັນ X99 ເນາະ ໂຕນີ້ເນາະ. ໂຕນີ້ມັນຈະເປັນອັນນ່າ ອັນໂຢເນັກ. ຂ້ອຍກໍມາຕີກໍ ມັນກະໄມ້ເກົ່າ ໄມ້ເກົ່າແຕ່ຕອນປີ 2010 ໄປເນາະ ປະມານນີ້ແຫຼະ. ກໍບໍ່ຖືກໃຈ ບໍ່ຄັກເຈີ ໄປຊື້ໄມ້ໃໝ່ອີກເດ້. ໄປຊື້ ບາດນີ້ໄປຊື້ໂຕນີ້ ບາດນີ້ຊອກແນວຈະເສຍເງິນເສຍຄຳນະ ຫຍັງວ່າ. ສຸດທ້າຍມາແລ້ວກະ ລອງຕີເບິ່ງເນາະ ໂຕນີ້ເນາະ. ໂຕນີ້ມັນເປັນນາໂນເລເນາະ ນາໂນເລ ໂຕນີ້ເປັນແຊັດສະປີດເນາະ. ໂຕນີ້ກໍເປັນອັນນ່າ ລຸ້ນຂອງໂຢເນັກຄືກັນເນາະ. ເຮົາກໍຕີໄປແລ້ວກໍບໍ່ຄັກເຈີ ໂອ້ຍ ອີ່ຫຍັງເນາະ ປານໃດມັນຊິເຂົ້າກັບກູເນາະ ໄມ້ເນາະ ຊັ້ນເດ. ໂຕນີ້ແມ່ນໄມ້ຂອງນ້ອງຊາຍເນາະ ໂຕນີ້ເນາະ. ໂຕນີ້ຫັ້ນເປັນໄມ້ອັນທີ່ລາວໃຊ້ ທີ່ລາວຕີປະຈຳເລີຍເນາະ ໂຕນີ້ເນາະ. ໂຕນີ້ມັນຈະເປັນລຸ້ນແມັກທີເອີ ແມັກທີເອີ X5600 ເນາະ ໂຕນີ້. ປ້າ ໂຕນີ້ມັນ ເຂົາຮ້ອງວ່າແບຣນວິນເຕີບໍ ໂຕນີ້ແມ່ນລະເນາະ. ນີ້ເປັນແບຣນໂຕນີ້ ຕີໂຕນີ້ແລ້ວລະ ຄືວ່າຄັກ ຄັກເດ້ ລຸ້ນນີ້ຄັກ ຄັກ ຄັກ. ລອງຕີເບິ່ງລະ ຖືວ່າບໍ່ຢາກອັນໃຫ້ນ້ອງຊາຍຕີແຫຼະ ຍາດເອົາຂອງລາວເລີຍວ່າຊັ້ນຊະ. ແລ້ວລາວກໍຕີປະຈຳເນາະ ມາສຸດທ້າຍມາ ຢ່າແຫຼະ ມັນເປັນຂອງນ້ອງຊາຍ ກໍເລີຍໄປຊື້ໃໝ່ ກໍເລີຍວ່າເອົາສົ່ງນ້ອງຊາຍຄືນ. ລ່າສຸດ ລ່າສຸດ ຂ້ອຍລະມາຊື້ໂຕນີ້ເນາະ ຂ້ອຍມາຊື້ໂຕນີ້. ໂຕນີ້ຫັ້ນ ຂ້ອຍໄປຊື້ຢູ່ນຳຮ້ານລ່າສຸດເລີຍ. ໂຕນີ້ຫັ້ນມັນຈະເປັນລຸ້ນອັນນ່າ ແອສຕັນ X88 ດີທົວ. ກໍລອງມາຕີເບິ່ງແດ່ ມາຕີເບິ່ງມື້ດຽວ ກໍຍັງບໍ່ເຂົ້າກັບໂຕເອງຢູ່ ຍັງບໍ່ຖືກໃຈຢູ່ ເພາະວ່າເຂົາວ່າໂຕນີ້ຫັ້ນແມ່ນມັນຕ້ອງໄດ້ໃຊ້ຄວາມແຮງ ແລ້ວກໍຂໍ້ມື ຂໍ້ມືຕ້ອງໄວ ແລ້ວກະລູກຕົບ ລູກແບບໄມ້ໂຕນີ້ມັນ ເຂົາຮ້ອງວ່າສາຍບຸກຫວາ ສາຍບຸກສາຍຕົບນີ້ແຫຼະ. ໂຕເອງກໍຍັງບໍ່ທັນເກັ່ງເນາະ ກໍເລີຍວ່າຊື້ ຊື້ໄປແລ້ວຕີເບິ່ງ ກໍຍັງບໍ່ຖືກໃຈ ແຕ່ກໍຊິລອງເປີດໃຈກັບໂຕນີ້ເບິ່ງ ລອງເປີດໃຈເບິ່ງກ່ອນ. ສະຫຼຸບແລ້ວໄມ້ທີ່ເຮົາຊື້ມານີ້ນະ ບໍ່ຖືກໃຈຈັກອັນຊຸມເຈົ້າ. ຈັກຊິເຮັດຈັ່ງໃດມັນຈຶ່ງຊິເຂົ້າກັບເຮົາເນາະ ຕອນນີ້ເນາະ. ມັນ ກ່ອນອື່ນເບິດເຮົາຕ້ອງປັບ ເຮົາຕ້ອງປັບເຮົານີ້ນະ ໃສ່ກັບໄມ້ກ່ອນແມ່ນບໍ່? ທຳມະດາມັນຕ້ອງປະມານນີ້ເນາະ ແຕ່ວ່າຕອນນີ້ນະ ເຮົາຊິໃຫ້ໄມ້ມາປັບໃສ່ກັບເຮົານີ້ມັນບໍ່ໄດ້ຢູ່ແລ້ວແມ່ນບໍ່ລະ? ຕົວເອງຕ້ອງໄດ້ປັບໃສ່ກັບໄມ້. ຖືວ່າສະຫຼຸບແລ້ວເບິດເງິນເບິດຄຳໄປຫຼາຍເຕີບ. ເກີບກໍບໍ່ແມ່ນຖືກໆເດ້ ເກີບນະ ຄູ່ໜຶ່ງກໍບໍ່ແມ່ນຖືກໆ ຄູ່ໜຶ່ງ. ໂອ້ຍ ຈະຊິເຮັດຈັ່ງໃດ ເຮົາມາເຂົ້າວົງການນີ້ເບິດເງິນຫຼາຍເຕີບໄດ໋. ເອົ້າ ຜູ້ໃດທີ່ມືໃໝ່ເນາະ ຝາກໃຫ້ຄິດອີກໜ້ອຍໜຶ່ງ ຄັນຊິຊື້ໄມ້ນະ ໃຫ້ຊື້ໄມ້ທີ່ເຂົ້າກັບຕົວເອງກ່ອນຊະ. ຫຼັກໆແລ້ວເຮົາໄປຕີນຳໝູ່ນຳຄູ່ເນາະ ລອງຢືມໄມ້ໝູ່ມາຕີອີກຈັກຄັ້ງໜຶ່ງສອງຄັ້ງ ລອງເບິ່ງກ່ອນ ຖືກໃຈແລ້ວຈຶ່ງໄປຊື້ລຸ້ນນັ້ນ. ແນະນຳແນວນັ້ນຊະ ຈຶ່ງບໍ່ເບິດເງິນຫຼາຍຄືຂ້ອຍ. ຕອນນີ້ຂ້ອຍເບິດເງິນຫຼາຍລະ ແຟນຂ້ອຍກໍຈົ່ມ ຈົ່ມເວົ້າ ແລ້ວກໍເວົ້າຢູ່ຫັ້ນນະ. ບາງເທື່ອບາງຄັ້ງບາງຄາວຫັ້ນນະ ລາວກໍຈົນວ່າ ເຊົາຊະຫັ້ນນະ. ແຕ່ທາງນີ້ຄືຊິເຊົາບໍ່ໄດ້ນະ ເຊົາບໍ່ໄດ້ລະ ມາໃນວົງການນີ້ລະ ຕິດແຮງ. ເອົາເນາະ ມີແຕ່ຝາກ ຜູ້ໃດທີ່ມືໃໝ່ມືເກົ່າກໍຢ່າເນາະ ຝາກແດ່ເດີ. ສຳລັບຂ້ອຍເປັນມືໃໝ່ ຜູ້ໃດທີ່ເປັນມືເກົ່າເຫັນຄລິບນີ້ນະ ກໍບອກຂ້ອຍແດ່ວ່າຂ້ອຍຄວນຄູ່ກັບໄມ້ໃດ ຫຼືວ່າມາໃຫ້ຄຳແນະນຳກັບຂ້ອຍແດ່ ເພາະວ່າຂ້ອຍມືໃໝ່ ຂ້ອຍຍັງບໍ່ຮູ້ຫຍັງ. ເອົາເນາະ ຄລິບນີ້ກໍຂໍຂອບໃຈ ບາຍບາຍ.